ອ້ ແລ້ວກໍມັດເປັນ ມີນ້ຳບໍ່ຢູ່ນີ້? ບໍ່ມີ ບໍ່ມີຊ້ຳ. ບໍ່ໄດ້ເປີດໄວ້ ຍາກເດ້. ຫຶ ອັນນີ້ນີ້ ໂອ້ ໃຫຍ່ດີເນາະ ທໍ່ໃຫຍ່ ມັນເປັນຂອງລວມໂລດ ໃຫຍ່ຄັກ. ທີມງານເຈົ້າຄືຊິບໍ່ໄດ້ອາບນ້ຳໝົດແລ້ວ. ບໍ່ໄດ້ອາບເລີຍ ເຮັດໄດ້ຊະ ໃສ ມັນເປັນຫຍັງໂຕນີ້ນະ? ມັນບໍ່ຕິດກັນ ມັນບໍ່ຕິດ ມັນຫຼຸດບໍ່? ໄປເບິ່ງນ້ຳ. ໂອ້ ໄປເບິ່ງນ້ຳໄປ. ເອົາ ເອົາ ປັກໄຟກັນເນາະ. ມັນບໍ່ໄດ້ ຍາກຊ້ຳ ຈຸດຽວກໍໄດ້ແລ້ວ. ບໍ່ໄດ້ບໍ່? ບໍ່ໄດ້ແລ້ວ ໄໝ້ແລ້ວ ຮຽບຮ້ອຍ ບາດນີ້ພີ່ນ້ອງ. ຕາຍ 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 ໂຕນີ້ກໍເພ ເພາະໂຕນີ້ບໍ່ໄດ້ນ້ຳຊ້ຳ ບາດນີ້. ຈັກຕຸກແລ້ວ. ໂອ້ຍ ວິຊາຂໍນ້ຳບໍ່ໄດ້ນ້ຳຊ້ຳ ບາດນີ້ ມັນເປີດບໍ່ໄດ້. ເປີດບໍ່ໄດ້ແລ້ວ. ອ້າຍ ມັນເປັນແນວໃດ? ມັນໄໝ້ບໍ່? ໂອ້ຍ ຍັງບໍ່ກັບຢູ່ທາງອີ່ຫຼ້າໄຊເຮົາ ພີ່ນ້ອງເອີຍ. ເຂົາວ່າຍັງບໍ່ກັບ. ຮະ? ເຂົາຊິກັບໄດ້ທີ່ໃດ ບໍ່ໄດ້ຄລິບຈັກຄລິບ. ຍັງຖ້າທີມງານຖ່າຍ ບໍ່? ມາຕາມຄິວ. ນີ້ໄມ ນີ້ໄມ. ແຕ່ບໍ່ໄດ້ຈັກຄລິບແຫຼະ. ຮະ? ບໍ່ມີ. ມີບໍ່? ໂອ້ ບ່າວ ບ່າວໄປໃສເລີຍໄດ້ມື້ນີ້ ພາກັນຢູ່ນີ້ເບິດມື້ເລີຍເນາະ. ເອົາ ສະບາຍດີເດີພີ່ນ້ອງເອີຍເນາະ ຕອນຄ່ຳໆ ເປັນເວລາຈັກໂມງແລ້ວນີ້? 6 ໂມງປາຍເນາະ. ເຮົາທັນກິນເຂົ້າເຊົ້າ ບໍ່ນັ້ນ ບໍ່ທັນກິນເຂົ້າທ່ຽງເທື່ອ. ໄປໃສມາບໍ່ກິນເຂົ້າ? ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ມາ ໄປເສຍຫຍ້າ ຊິໄປໃສ? ຮ້ານຄ້າຂາຍຫຍັງ ຮ້ານຄ້ານະ? ເຮົາຫາກະກັບມາແຕ່ເສຍຫຍ້າຕອນ 10 ໂມງປະມານນີ້ແຫຼະ. ບໍ່ ພໍ່ເຈົ້າກໍໄປເສຍຫຍ້າບໍ່? ໂດຍ. ເສຍໝົດຄອບຄົວ. ໂດຍ. ບໍ່ມີໃຜຢູ່ເຮືອນ ມີແຕ່ນ້ອງຊາຍ ເນາະ. ເອົາ ພໍດີວ່ານີ້ແຫຼະ ຈັກໜ້ອຍບ່າວບຸນຊິເອົາລົດຂຶ້ນມາເທິງ ແລ້ວຊິຂໍນ້ຳນີ້ແຫຼະ ເປີດນ້ຳໃສ່ກະຕຸກເມືອພໍໄດ້ອາບ. ເອົ້າ ບໍ່ມີນ້ຳອາບ ນ້ຳເບິດ. ໄປອາບເຮືອນເຮົາໄປ. ນ້ຳຫຍັງເຮືອນເຈົ້ານະ? ນ້ຳສ້າງນະ? ແມ່ນ. ບໍ່ ນີ້ກໍຊິເອົາ ນີ້ກໍພໍດີລະ ນີ້ເປີດເອົາຈູ້ ນີ້ກໍໃສ່ກະຕຸກນີ້ເດ້. ເອີເນາະ ວ່າໄປຂ້ອຍຊິເອົາເມືອກະຕຸກຂ້ອຍກ່ອນ ລືມເດ້. ຈະມີກະຕຸກບໍ່? ນີ້ເດ້ກະຕຸກຂ້ອຍຢູ່ຫັ້ນ. ຫຶ? ເອົາ ອາບຫຼາຍຕຸກເອົາ. ເອົາ ອາບແບບປະຢັດ ອັນນີ້ຊະ ມັນບໍ່ມີແລ້ວເນາະ. ຄຳວ່ານ້ຳເຮົາມີຫຼາຍ ເຮົາກໍອາບຫຼາຍ. ອັນນີ້ເຮົາກໍອາບເທື່ອໜຶ່ງ ກໍໃສ່ສະບູ ແລ້ວກໍເທື່ອໜຶ່ງ ແລ້ວກໍແລ້ວ. ແມ່ນ ເຮົາໂອແລກກໍຮວດອອກມາກໍຖູໆ ໂອທີສອງ ອອກໄປ ແລ້ວກໍໂຕທີສາມ ທີສີ່ກໍໄດ້ແລ້ວເນາະ. ເຮັດໄດ້ຊະ ມັນຈຳເປັນເດ້ເນາະ. ເປັນຕາອີ່ຕົນເດ້ ບໍ່ມີນ້ຳ. ໄປຂຸດເອົາເດີນະບ່າວ. ເອີ ໃນອັນວ່າຖັງຂາວໆນັ້ນກໍເບິດແລ້ວ ມີແຕ່ນ້ຳມັນມາ ເພິ່ນໄດ້ຍິນເພິ່ນເວົ້າວ່າມື້ອື່ນມື້ຮືນີ້ແຫຼະເນາະ. ເພາະວ່າທໍ່ມັນແຕກຢູ່ພຸ້ນ ເພິ່ນວ່າກຳລັງສ້ອມແປງຢູ່ຫຼາຍມື້ແລ້ວພີ່ນ້ອງເອີຍ. ອຸກໃຈເດ້ເຮົາ. ອຸກໃຈຫຍັງດຽວນີ້? ຫຶ? ຍັງບໍ່ທັນຊື້ສິ້ນເສື້ອ ຊົງເສື້ອນັກຮຽນເທື່ອ. ຄືບໍ່ຊື້? ຮະ? ຄືບໍ່ຊື້? ເປັນຫຍັງ? ບໍ່ໄດ້ເປັນຫຍັງ. ເວົ້າມາລູກ. ບໍ່ໄດ້ເປັນຫຍັງ ບໍ່ໄດ້ຊື້ ຍັງບໍ່ທັນຊື້ເທື່ອ. ເອີ ເຂົ້າໂຮງຮຽນບໍ່? ໂດຍ. ມື້ໃດ? ມື້ວັນທີ ໂອ້ ແມ່ນ ມື້ວັນທີ 1 ນີ້. ທີ 1 ຊິມານີ້ບໍ່? ເດືອນ 9 ໂດຍ. ອໍ ຍັງບໍ່ທັນໄດ້ໄປຊື້ຊົງເສື້ອນັກຮຽນເທື່ອ. ພຸ້ນເດ້ ໄປຮຽນພຸ້ນເດ້ເນາະ. ໂດຍ ຮຽນບ້ານດົງ. ໂອ້ ເຈົ້າ ໜັກຢູ່ໃດ໋ ໄປຮຽນຢູ່ພຸ້ນ. ໃຊ້ເງິນຫຼາຍແຫຼະ. ເບິ່ງເຮືອນເຮົາ ມີຂ້ອຍ ນ້ອງມີນາ ແລ້ວກະອັນນັ້ນ ນ້ອງຊາຍ. ມີໃຜແດ່ຊິໄປຮຽນນີ້ນະ? ນ້ອງມີນາແດ່ ແລ້ວກະອັນນ່າ ນ້ອງໄວ. ລາວກໍໄດ້ໄປຄືກັນບໍ່? ມັນໄປໝົດ. ເພິ່ນຮັບຢູ່ບໍ່? ອັນນ່າ ພໍ່ເຮົາແບບເອົາເງິນໃຫ້ເຂົາເຈົ້າຫັ້ນນະ. ເອີ ແບບໃຫ້ເພິ່ນແລ່ນໃຫ້ ແລ້ວກະ ແຕ່ວ່າໄດ້ບໍ່? ໜ້າຈະໄດ້ຕິ ເພິ່ນວ່າເຂົາໄດ້ແຫຼະ. ໄປຮຽນຢູ່ພຸ້ນບັດນີ້. ໂດຍ. ນຳກັນເບິດສາມຄົນ. ໂດຍ. ອໍ ໜັກ. ນ້ອງ ເອົ້າ ນ້ອງເຈົ້າກໍໄປ ມ.ຄືກັນບໍ່? ບໍ່ ເພິ່ນໄປຮຽນ ປ.ຢູ່ພຸ້ນ. ຮະ? ຮຽນ ປ.ຢູ່ພຸ້ນ. ປ.ຫຍັງ? ປ.4 ບໍ່? ປ.4 ເຈົ້າຢູ່ນີ້ເບິດບໍ່ຊະ? ບໍ່ ບໍ່ໄດ້ໝົດ ບໍ່ຈັກຄືກັນ ມັນຍັງບໍ່ແນ່ນອນເທື່ອ ບາງເທື່ອເພິ່ນກໍຮຽນຢູ່ນີ້ແຫຼະ. ໂດຍ. ແບບເພິ່ນບໍ່ໄດ້ຕັ້ງໃຈຮຽນຫັ້ນນະ. ແບບຮຽນຢູ່ບ້ານນອກເຮົາເນາະ. ແມ່ນ. ຄືວ່າຫັ້ນແຫຼະ. ເປັນຢູ່ຕິເຈົ້າປີນີ້? ເປັນ. ໄຄກວ່າປີທີ່ແລ້ວບໍ່? ໂດຍ. ປີທີ່ແລ້ວນີ້ບໍ່ໄດ້ເລີຍເນາະ. ໄດ້ຢູ່ ປີທີ່ແລ້ວກໍໄດ້ ໄດ້ໜ້ອຍໜຶ່ງ. ແຕ່ປີນີ້ໄດ້ຫຼາຍແລ້ວບໍ່? ລະຫວ່າງເຈົ້າກັບໃຈດີໃຜໄດ້ເດ? ໄປຖາມລາວໄປ. ເອົາ ກໍຕາມແຕ່ທີ່ເຈົ້າອັນຢູ່ນຳກັນໄດ້ ອັນນັ້ນນຳກັນນະ ໃຜແບບວ່າຮູ້ສຶກວ່າຜູ້ໃດອ່ານຄ່ອງກວ່ານະໜັງສື? ທຽບເຮົາກັບລາວມັນກະຂະໝັ້ງແຫຼະ. ບໍ່ແລ້ວ ເພາະວ່າປີທີ່ແລ້ວເຈົ້າກໍວ່າບໍ່ໄດ້ເລີຍເນາະ. ປີທີ່ແລ້ວກໍໄດ້ ໄດ້ໜ້ອຍໜຶ່ງ. ປີນີ້ໄດ້ຫຼາຍ ໄດ້ຫຼາຍຢູ່ປີນີ້ ໄດ້ຫຼາຍກວ່າ. ປີໜ້າໜ້າຈະເປັນພາສາໄທແລ້ວ. ອ້າວ ປີນີ້ບໍ່ໄດ້ບໍ່ພາສາໄທ? ບໍ່. ແມ່ນບໍ່? ແມ່ນ. ຊື່ອັນວ່າເຟສບຸກເຈົ້າຄືໃສ່ພາສາໄທ ພາສາອັງກິດພຸ້ນ ໃຜຈະຂຽນໃຫ້? ຮະ? ໃຜຂຽນໃຫ້? ເຂົາເຈົ້າຂຽນໃຫ້. ແຕ່ວ່າຊື່ເຟສບຸກຂອງລາວບ່າວນີ້ ເພິ່ນຕັ້ງໃຫ້ ຂຽນໃຫ້ ເພາະວ່າລາວບ່າວບໍ່ເປັນພາສາອັງກິດນະ. ແຕ່ໂຕມັນຍັງບໍ່ຮູ້ ຮູ້ແຕ່ໂຕ A B ນະ ສອງໂຕນະ ສ່ວນທີ່ເຫຼືອແມ່ນບໍ່ຮູ້ເນາະ. ເອົາ ກະຈັກໜ່ອຍກ່ອນ ດຽວຊິໄປເອົານ້ຳ ພຸ້ນລະ ເອົາລົດຂຶ້ນມາເນາະ. ທາງນີ້ກະນັ່ງຫຼິ້ນກັບນ້ອງໄຊກ່ອນ ມື້ວານນີ້ວັນເກີດເພິ່ນ ພີ່ນ້ອງເອີຍເນາະ. ບ່າວບຸນກະບໍ່ໄດ້ໄປ ບໍ່ມີໃຜໄປເລີຍວານນີ້ເນາະ. ໂດຍ. ມີທັງສາວປັອບ ແລ້ວກໍໃຜອີກ? ແລ້ວກໍອັນນ່າ ນ້ອງລ້ຽງ ແລ້ວກໍໃຜ? ເອື້ອຍດອກແຄ. ແລ້ວໃຜອີກ? ແລ້ວກໍໝົດ. ໝົດບໍ່? ອໍ ເປັນຈັ່ງໃດ ຄອງຄອຍຢູ່ບໍ່? ບໍ່ເຫັນຊຸມລາວບ່າວວານນີ້. ຖ້າ ເປັນຈັ່ງໃດ ເປັນຈັ່ງໃດ? ຄວາມຮູ້ສຶກ ຄວາມຮູ້ສຶກບໍ່? ກະອັນນ່າ ໂອ້ ເຮົາຄິດແມ່ນວ່າມາ ເຮົາໃຫ້ພໍ່ຊື້ເປັດ ຄັນວ່າຊຸມລາວບ່າວມາ ແຕ່ດີເຮົາບໍ່ໄດ້ຊື້ ເພາະວ່າຢ້ານບໍ່ໄດ້ມາ. ນີ້ແຫຼະ ນີ້ບ່າວຢູ່ນີ້ ພໍ່ເຈົ້າມາຈອດຢູ່ຫັ້ນແຫຼະ. ໄປເລີຍ ລາວວ່າມື້ແລງ ລາວວ່າໄປວັນເກີດໄຊ ໄປນັ່ງຫຼິ້ນມ່ວນກັນເນາະ. ໂອເຄ ໂອເຄ ວ່າ ລຸງໜວດກໍຢູ່ ລາວວ່າ ຕອນນັ້ນ ກໍຢູ່ ແຕ່ວ່າອາດຈະບໍ່ໄດ້ຍິນນະ. ລາວບ່າວໄດ້ຍິນຢູ່ ບອກຢູ່ ລາວບອກຢູ່ ແຕ່ວ່າຢູ່ໃນລະຫວ່າງຖ່າຍຄລິບພໍດີ ແລ້ວກໍໂອເຄ ໂອເຄ ວ່າ ບັດນີ້ລະແລ້ວ ແລ້ວກໍພາກັນ ລາວບ່າວກໍເປີດນ້ຳເອົາ ເພາະວ່ານ້ຳບໍ່ມີເດ້. ໂດຍ. ເອົານ້ຳໃສ່ກະຕຸກ ເພາະບໍ່ເປັນຫຍັງ ມື້ໜ້າອີກ ກໍເລີຍລືມ ບໍ່ໄດ້ໄປຮ່ວມງານນຳເນາະ. ເສຍຈຸຍເຮົາ. ມື້ປີກາຍນີ້ມີໃຜປີກາຍນີ້? ລາວບ່າວແດ່ ແລ້ວກະ ບ່າວຊຽງ ບ່າວຊຽງ ບ່າວຕູນ ບ່າວຕູນ ແລ້ວກະລຸງໜວດ ລຸງໜວດ ແລ້ວກະ ບ່າວໄລມີບໍ່? ບ່າວໄລ ບ່າວໄລເນາະ. ໂດຍ ແລ້ວກະໝົດທີມງານຫຼາຍຢູ່ ບ່າວຈັນ ບ່າວຈັນກໍມີບໍ່? ໂດຍ. ປີແລ້ວນີ້ນະ? ໂດຍ. ວ່າເຫັນທາງເພິ່ນລຸງເຮີມປີນີ້. ໂດຍ. ແລ້ວກະຫຼາຍຄົນຢູ່. ເພາະວ່າປີແລ້ວນີ້ ຈັກວ່າຍັງບໍ່ໄດ້ນອນຢູ່ພີ້ບໍ່ຈັກ ຍັງນອນຢູ່ພຸ້ນບໍ່ຈັກບໍ່? ແມ່ນ. ນອນຢູ່ວຽງໄຊບໍ່ຈັກ? ແມ່ນ. ເພາະວ່າມັນເປັນທາງຜ່ານເມືອເນາະ. ໂດຍ. ເປັນທາງຜ່ານເມືອພໍດີເດ້ ປີແລ້ວເມືອ ເພາະວ່າເມືອນອນຢູ່ເຊໂປນພຸ້ນເດ້. ໂດຍ. ເນາະ ເພາະວ່າຈາກນີ້ມັນກໍເກືອບ 30 ກິໂລພຸ້ນເດ້ພີ່ນ້ອງ. ໂດຍ. ເນາະ ຈາກພຸ້ນ ຈາກທາງບ້ານໃຈດີລົງໄປພຸ້ນແມ່ນ 40 ປາຍເນາະ. ໂດຍ. ໄປກັບກໍ 80 ແລ່ນໄປແລ່ນມາແຕ່ລະມື້ເນາະ. ເອົາ ກະປີນີ້ຈັກປີ? 13. ເຮີ້ຍ ຄືວ່າປີກີ້ນີ້ກໍວ່າ 13. 13 14 ແລ້ວດຽວນີ້. ປີນີ້ນະ 14. ບໍ່ ປີນີ້ 13 ປີນັ້ນ 12. ບ່າວຫັ້ນແຫຼະຈຳຜິດເອງ ຂ້ອຍບໍ່ໄດ້ເວົ້າຈັກໜ່ອຍ. ຈັກແລ້ວ ແຕ່ວ່າ 13 ແຕ່ປີທີ່ແລ້ວເນາະ ວ່າປີນີ້ 14. ບໍ່ນະ ເຮົາວ່າ 13. 13 ເຕັມປີນີ້ເນາະ. ໂດຍ. ແລ້ວກໍຍ້າຍຊິເຂົ້າ 14 ແລ້ວ ອັນນີ້ 14 ແລ້ວ. ປີໜ້າ 14 ເນາະ. ໂດຍ. ກໍໄລ່ 14 ເລີຍດຽວນີ້ ເພາະວ່າມັນວິດແລ້ວເດ້ 13. ບໍ່ແລ້ວ ກໍຮອດຂວບພຸ້ນແລ້ວ. ແມ່ນ. ຮອດຂວບພຸ້ນແລ້ວ ອັນນ່າ ປີໜ້າພຸ້ນແລ້ວຈຶ່ງຮອດ 14. ແມ່ນ. ພຸ້ນ ເທົ່າມັນກາງໆປີຈັ່ງຍ່າງແຫຼະ. ໂດຍ. ເນາະ ຄ່ຳກາງໆປີລະຍ່າງເຂົ້າ 14 ເນາະ. ຕອນນີ້ມັນຫາກະວິດມາມື້ວານນີ້ ມື້ຄືນນີ້ຍັງບໍ່ຮອດແລ້ວ. ຍັງບໍ່ຮອດແຫຼະ ແຕ່ ເນາະ ເພາະວ່າວັນເກີດເພິ່ນ 15 ສິງຫາ ທັງລູກລາວບ່າວ 12 ສິງຫາ. ເຮົາເກີດປີເສືອເດ້. ລູກລາວບ່າວບໍ່ຮູ້ວ່າປີຫຍັງ. ເກີດປີເສືອ. ປີ 2023 ເນາະ. ເຮົາເກີດປີສາດ. ປີ 2023 ບໍ່ຮູ້ວ່າມັນຖືກປີຫຍັງ. ເຮົາເກີດປີເສືອເດີພີ່ນ້ອງ. ປີນີ້ປີຫຍັງຊະປີ? ອັນນີ້ແຫຼະ ບໍ່ຮູ້. ບໍ່ຄ່ອຍຮູ້ເດ້ ລາວບ່າວບໍ່ໄດ້ຄ່ອຍຮູ້ໃນເລື່ອງນີ້. ເຮົາກໍບໍ່ຮູ້ຄືກັນ ແຕ່ຮູ້ ທີ່ຮູ້ວ່າເຮົາເກີດປີເສືອ. ບໍ່ຮູ້ວ່າປີຫຍັງ ປີຫຍັງເນາະ. ເອົາ ກະບໍ່ເປັນຫຍັງເນາະ ບໍ່ເສຍໃຈປານໃດຕິ ບໍ່ໄດ້ໄປຮ່ວມງານນຳກໍໄດ້. ເສຍໃຈແຫຼະ. ເຮັດຈັ່ງໃດຊະ ບໍ່ມີຫຍັງມາ ແຕ່ກໍບໍ່ເປັນຫຍັງ ມາຍ້ອນຫຼັງໃຫ້ຊ້ຳນີ້. ບໍ່ເປັນຫຍັງ. ເນາະ ພຸ້ນລະ ມື້ໜ້າມື້ໃດພຸ້ນລະ ຄຳວ່າມື້ເຮືອນມື້ຊານເນາະ ໄດ້ໄປນັ່ງຫຼິ້ນນັ່ງແຊວ ຊິຊື້ຂະໜົມໃຫ້ກິນເນາະ. ບໍ່ເປັນຫຍັງ ຂະໜົມເຮົາມີກິນຫຼາຍແລ້ວ. ເອົ້າ ລາວບ່າວຊື້ໃຫ້ກິນເບາະ? ບໍ່ເປັນຫຍັງ. ເຮັດຈັ່ງໃດຊະ ມັນບໍ່ໄດ້ໄປເດ້. ບໍ່ເປັນຫຍັງ. ມື້ນີ້ບໍ່ມີຫຍັງມື້ນີ້ເນາະ. ມີແຕ່ຍຸງນະກິນນີ້. ກິນໝົດຫູເຮົາ ຍຸງມັນເລືອກກິນໝົດຫູເລີຍ. ເຮົາອຸດສ່າບໍ່ຕົບເຈົ້າ ເຈົ້າກໍຍັງມາກິນຂ້ອຍ. ໂອ້ ແນ່ນະ ຍຸງຫຼາຍຊ້ຳພີ່ນ້ອງເອີຍ. ຈັກໜ້ອຍຂ້ອຍຕົບແລ້ວ ຈັກໜ້ອຍ. ເປັນຈັ່ງໃດ ຊ່ອງຢູທູບຜ່ານແລ້ວ? ຍັງ. ໄດ້ຈັກອັນພັນແລ້ວ ຄົນຕິດຕາມ? ຜ່ານແລ້ວ ແຕ່ຍັງບໍ່ຜ່ານ. ນີ້ໃກ້ຊິແລ້ວ ໃກ້ຊິຮອດ 4000 ຊົ່ວໂມງແລ້ວພີ່ນ້ອງ. 4000 ຊົ່ວໂມງແລ້ວ. ຝາກຕິດຕາມແດ່ເດີ ອັນນ່າ ຊ່ອງນ້ອງໄຊ ສາຍລຸຍເນາະພີ່ນ້ອງ ຝາກຕິດຕາມກັນແດ່. ໄປ ຊິເອົາໃຫ້ເບິ່ງເດີ. ແຕ່ວ່າຍັງບໍ່ໄດ້ເຫັນເດ້ ຍັງບໍ່ໄດ້ເຫັນຊ່ອງເຈົ້າຄືເດ້ງຂຶ້ນເດ້. ນີ້ ຕິດຕາມເຮົາແດ່ເດີ. ນ້ອງໄຊສາຍລຸຍ. ຜູ້ຕິດຕາມ 1541 ຄົນ. ໂດຍ. ໄລຍະເວລານີ້ 5000 ນີ້ຍັງບໍ່ທັນຜ່ານເນາະ. ໃຫ້ຜູ້ຕິດ ເອົ້າ ຜ່ານ 4000 ຊົ່ວໂມງແລ້ວບໍ່? ຜ່ານແລ້ວບໍ່? ຜ່ານແລ້ວ. ຜ່ານແລ້ວບໍ່? ເຮີ້ຍ ຜ່ານ 4000 ຊົ່ວໂມງແລ້ວ. ຕອນນັ້ນມັນມີແບບ ອັນນັ້ນອອກມາ ຜ່ານ 4000 ຊົ່ວໂມງແລ້ວ ໄດ້ຜ່ານແລ້ວ. ເອົ້າ ເຮົາຍັງບໍ່ທັນເບິ່ງໃນນີ້ນະ. ຮະ? ຍັງບໍ່ທັນເບິ່ງໃນນີ້ນະ. ໄດ້ແລ້ວບໍ່? ໂອເຄ ມີແຕ່ລໍ. ໂດຍ ໄດ້ຜ່ານແລ້ວ. ທາງອາຈານລາວມາເລີຍ ໃຫ້ລາວອັນນັ້ນ. ໂດຍ ໃຫ້ລາວອັນນ່າ ກອກສະໝັກເນາະ. ຜ່ານຮຽບຮ້ອຍພີ່ນ້ອງເອີຍ ຂອງນ້ອງໄຊ. ຜ່ານ 4000 ຊົ່ວໂມງແລ້ວພີ່ນ້ອງ. ຊົ່ວໂມງຜ່ານແລ້ວ. ໂດຍ. ຊົ່ວໂມງຜ່ານແລ້ວ ຕິດຕາມຜ່ານແລ້ວ. ໂດຍ. ໄລຍະເວລາຍັງບໍ່? ໄລຍະເວລາເບິ່ງ ໄລຍະເວລາ ອັນນີ້ນີ້ຄືບໍ່ໄດ້ພ່ວງຜູກມັດກັນຕິ ກັບຂອງພໍ່ເຈົ້າເນາະ. ອ້າວ ເຮົາຕ້ອງຜູກມັດກ່ອນບໍ່? ບໍ່ແລ້ວ ແບບວ່າໃຫ້ເປັນອັນເອັກເຊັນອັນດຽວກັນນະ ເພາະວ່າຖ້າວ່າມັນລົ້ມມານະ ມັນຊິໄປເບິດພ້ອມກັນເລີຍເດ້ເນາະ. ບໍ່ບຸນ ນີ້ເດ້ ກໍວ່າໄລຍະເວລາ ຍັງ ຍັງບໍ່ຜ່ານ ທັນໄດ້ນັ້ນເດ້ເນາະ. ເອົາ ຖືວ່າໂຊກດີເນາະ ຊົ່ວໂມງຜ່ານແລ້ວ ໃກ້ແລ້ວພີ່ນ້ອງເອີຍ ຜ່ານໄວຢູ່ໄດ໋ນີ້. ໃກ້ແລ້ວ ໃກ້ແລ້ວ ຖືວ່າຜ່ານໄວເນາະ. ເຮັດແຕ່ກີ້ນີ້ ໂອ້ ເປັນເດືອນພຸ້ນໃດ໋ ເພື່ອຊິ ເຮົາບໍ່ຮອດເດືອນ 10 ມື້ບໍ່ ຫຼືວ່າ 11 ມື້ 12 ມື້ ເນາະ. ຊຸມື້ນີ້ກໍຄືຮູ້ກັນແຫຼະ ເພາະວ່າທາງນ້ອງໄຊເພິ່ນກໍມີຖານ FC ທີ່ວ່າຕິດຕາມຢູ່ແລ້ວ. ກໍຂອບໃຈ FC ທຸກຄົນເນາະ ທີ່ຕິດຕາມ ແລະ ຮັບຊົມເນາະ ພີ່ນ້ອງທີ່ເບິ່ງຊ່ອງນ້ອງໄຊ ກໍຂໍໃຫ້ຢູ່ດີມີສຸກ ທຸກຄົນຢູ່ດີມີແຮງ ລ່ຳໆລວຍໆ ແມ່ນຈະເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ. ໂດຍ ສາທຸ ສາທຸ ດີໃຈຫຼາຍໆ. ເອົ້າ ບໍ່ຄິດເດ້ ເນາະ ນະ ຈາກ ໂດຍ ເພິ່ນອັນນ່າ ກຳລັງຊີຣຽສເລື່ອງຊຸດເລື່ອງຫຍັງຢູ່ ທັນໄປຊື້ ເພິ່ນວ່າເນາະ. ມື້ວານກໍເປັນວັນເກີດຜ່ານມາເນາະ. ໂດຍ ປົກກະຕິມີແລະ ທັງຊຸມລາວບ່າວໄປ ແຕ່ມື້ວານນີ້ບໍ່ໄດ້ໄປເນາະ. ມີແຕ່ວ່າ ເອົາ ມີແຕ່ວ່າເພິ່ນແຫຼະ ຫວັງປີໜ້າປີໃນເນາະ. ປີໜ້າປີໃນເລີຍເຫລອ? ເອົາ ກໍປີໜ້າເນາະ. ມັນຜ່ານມານີ້ເດ້ ເຮັດໄດ້ຊະເນາະ. ໄປ ຈັດໃໝ່ໄປ ຈັດມື້ນີ້ກິນເປັດໄປ. ກິນເປັດໄດ້ບໍ່? ໂດຍ. ກິນເປັດນ້ອງລັງບໍ່? ບໍ່ ກິນເປັດເຮົາເອງແຫຼະ. ຊື້ແລ້ວບໍ່? ຮະ? ບໍ່ ບໍ່ໄດ້ຊື້. ໂດຍ ໂດຍ. ແຕ່ໄປເບິ່ງຊື່ໆ ບໍ່ໄດ້ຊື້. ພໍແລ້ວ ມື້ໜ້າກໍໄດ້. ໂດຍ ໄປຊະເນາະ ມີແຕ່ລາວບ່າວຊິເອົາລົດຂຶ້ນມາຫາເປີດນ້ຳເມືອອາບກ່ອນເດີ. ໂດຍ. ເນາະ ໄປໆ ຊະພີ່ນ້ອງເອີຍເນາະ. ໂດຍ ດຽວ ສະບາຍດີ ເອົາ ເດີ ສະບາຍດີ ສະບາຍດີ. ດຽວຫານ້ອງລັງອັນນ່າ ເປີດນ້ຳກ່ອນພີ່ນ້ອງເອີຍ. ເອົ້າ ຄ່ຳມືດແລ້ວພີ່ນ້ອງເອີຍເນາະ. ທາງນີ້ກໍໄດ້ຊິເປີດໄຟແລ້ວເນາະ ບັດນີ້ເນາະ. ໂອ້ ທາງນ້ອງລັງເຮົາກໍໄດ້ຄວັນກຸ້ມໆຢູ່. ໂອ້ຍ ເອົາ ກຳລັງຊິຕົ້ມໜໍ່ໄມ້ບັດນີ້ເນາະ ລ້າງແດ່. ເຮີ້ຍ ລັງ ລາວບ່າວຂໍແນວໜຶ່ງແນວນອງໄດ້ບໍ່? ຫາຂໍແນວອັນໜຶ່ງອັນນອງໄດ້ບໍ່? ຮະ? ຂໍຫຍັງອີກ ເຈົ້າ? ຮະ? ຂໍຫຍັງ? ຂໍນ້ຳຂໍໃນເດີ ພໍໄດ້ເມືອອາບເມືອຫຍັງແດ່. ໂອ້ ໄດ້ ໄດ້ເນາະ. ໂດຍ. ມື້ເຊົ້ານີ້ລະບ່າວແກ່ມາໃຫ້ເຈົ້າເລີຍ ບັດນີ້ລະບ່າວຂໍແກ່ເມືອຄືນບັດນີ້. ໂດຍ. ແຕ່ວ່າອັນນີ້ນະຂອງເຈົ້ານະ ນ້ຳຊື້ກິນ ແຕ່ລະບ່າວຊິຂໍນ້ຳອາບ. ມັນບໍ່ໄຫວເລີຍເດ້ນີ້. ໄດ້ ເນາະ. ແມ້ແຕ່ເວົ້າ ຂໍໂທດພີ່ນ້ອງ ນ້ຳອັນໃດຊິເຂົ້າຫ້ອງນ້ຳຍັງຊິບໍ່ມີດຽວນີ້ນະ. ເຈັບທ້ອງບໍ່ໄດ້ຈົນຊິຕາຍ. ເມືອລະບໍ່? ໂອເຄ ໂອເຄ. ບໍ່ຊ່ອຍລະບ່າວກ່ອນບໍ່? ຄືນນີ້ບໍ່ໄດ້ໄຕ້ບໍ່ຊະ? ຂາດແລ້ວ ມັນຂາດແລ້ວ. ໂດຍ. ມັນຂາດເນາະ. ໃສ ມັນເປັນຈັ່ງໃດ? ຂາດເລີຍ. ບໍ່ໄດ້ມີໄຟຕິ? ບໍ່. ທັນໄດ້ສຽບບໍ່? ບໍ່. ມັກແທ້ຫຍອກເພິ່ນແຫຼະ. ມັນກໍມີແຕ່ອັນມັດອັນນີ້ໃໝ່ ນີ້ສອດເຂົ້າໃໝ່ ໄດ້ຢູ່ ໝູນໆ ບໍ່ໄດ້ສອດເຂົ້າໃໝ່ເນາະ. ໄປຊັ້ນ ອັນນັ້ນລະບ່າວຊິເອົາລົດຂຶ້ນມາພີ້ກ່ອນ. ມີບໍ່ສາຍນ້ຳຕໍ່ມາໃຫ້ບ່າວເດີ? ເອົາສາຍນ້ຳນີ້ໄດ້ ລະບ່າວຊິເອົາລົດຂຶ້ນມາເປີດໃສ່ກະຖັງນີ້ນະ ພໍໄດ້. ຄືກັນແຫຼະ ສາຍນ້ຳກໍຕ້ອງຂໍ ສາຍນ້ຳຫົວງອກຫັ້ນແຫຼະ. ກໍຂໍລາວຫັ້ນແຫຼ້ວ. ເຈົ້າຂໍເອງໄດ໋. ຂໍ ຂ້ອຍຢ້ານ. ຢ້ານບໍ່? ຢ້ານແຫຼະ. ຢ້ານເຮົາຫຍັງນະ? ກໍຢ້ານແຫຼະ ວ່າບໍ່ແມ່ນຂອງຂ້ອຍ ໃຫ້ຂ້ອຍຂໍເນາະ. ເຮັດຈັ່ງໃດຊັ້ນ? ຂໍແດ່ແລ້ວເນາະ. ໂດຍ ເຈົ້າຂໍເອງ. ໂດຍ ລະບ່າວຊິຂໍດອກ. ໂດຍ ໄປ. ຈະເປີດໃສ່ລະບ່າວເດີ. ໂອເຄ ເນາະ. ໄປ ໄປ ໄປ. ມາ ມາ ດຽວແປັບໜຶ່ງ ດຽວເອົາລົດຂຶ້ນມາກ່ອນພີ່ນ້ອງເອີຍ. ມາ. ເຈົ້າໄປຕິຢູ່ພຸ້ນ ບໍ່ແມ່ນ ຖ່າຍເອົາຂ້ອຍ ຂ້ອຍໃສ່ຈະໄດ້ສ່ຳນີ້. ເອີຍ ຢູ່ນີ້ບໍ່ໄດ້ມີບໍ່ຊະ? ປົກກະຕິຄືຢູ່ນີ້. ຮະ? ຢູ່ໄກໆພຸ້ນບໍ່? ໂອ້ ບໍ່ໄດ້ແລ້ວຢູ່ນີ້. ເຮົາຕ້ອງມັດບໍ່? ມັດເລີຍເນາະ. ໃສ ສົ້ນມັນຢູ່ໃສຊະນີ້ນະ? ບໍ່ມີນ້ຳເດ້. ໂອ້ຍເນາະ ເບິ່ງ ເບິ່ງ ເບິ່ງທາງນີ້ກ່ອນ. ໃສ່ນີ້ ໃສ່ນີ້. ຂໍ ໃສ່ເດ້ ນ້ຳນີ້ເດີ ນ້ຳບາດານ. ຮະ? ໂອ້ ໂອ້ ກໍມັດເປັນ. ມີນ້ຳບໍ່ຢູ່ນີ້? ບໍ່ມີ. ບໍ່ມີຊ້ຳ. ບໍ່ໄດ້ເປີດໄວ້. ຍາກເດ້. ຫຶ ອັນນີ້ນີ້ ໂອ້ ໃຫຍ່ດີເນາະ. ທໍ່ໃຫຍ່ ມັນເປັນຂອງລວມໂລດ ໃຫຍ່ຄັກ. ທີມງານເຈົ້າຄືຊິບໍ່ໄດ້ອາບນ້ຳໝົດແລ້ວ. ບໍ່ໄດ້ອາບແລ້ວ ເຮັດໄດ້ຊະ. ອັນນີ້ກໍອາບ ພໍໄດ້ເມືອອາບຊີ້ດອກ ລ້າງໜ້າລ້າງຕາ ເຈັບທ້ອງເຈັບໄສ້. ໃຫ້ເຈົ້າເອົາເມືອນີ້ ມີຫຼາຍຄົນບໍ່? ຫຶ ມັນບໍ່ພໍກັນອາບ ມັນຊິພໍກັນອາບ ຍັງນ້ຳກະຕຸກອັນນີ້ຊື່ເນາະ. ແຕ່ກະຍັງດີກວ່າມັນບໍ່ມີເລີຍຫັ້ນນະ. ຕາແບບວ່າ ນ້ຳບໍ່ອອກລະ ກູເຊັນແລ້ວແດ່. ຮະ? ຕານ້ຳບໍ່ອອກ. ບ້າ ມັນຕ້ອງອອກຊິເນາະ. ໂອ້ ຄືກັນແຫຼະເນາະ ເລື່ອງນີ້ຂ້ອຍກະອາດຊິຍາກ. ໂອ້ ມັນຕົກເຮືອນ. ເຮີ້ຍ ໃຜຕົກເຮືອນ? ຕົວນີ້ນ້ອຍ. ເດັກນ້ອຍຕົກເຮືອນ. ແມ່ນແລ້ວເບິ່ງ. ໂອ້ ຮະ ຊິກເອົາແມ່ ຊິກເອົາ. ໂອ້ ຕົກເຮືອນພຸ້ນພີ່ນ້ອງເອີຍ. ອັນນີ້ຈັບອັນນີ້ກ່ອນນະ. ຮະ? ແຕ່ເຮົາບໍ່ໃສ່ນີ້ມັນຈະອອກໆ. ໂອ້ ມັນຍາກເນາະ. ຍາກບໍ່? ເຮົາຄືບໍ່ເຮັດ. ຈັບກ່ອນ ຈັບກ່ອນ. ໃຫ້ເຈົ້າຊິເອົາຫຍັງມາມັດອີກນະ? ດຽວຂ້ອຍອັນນັ້ນເອງກໍໄດ້. ຮະ? ຂ້ອຍຈັບ. ເປີດເລີຍບໍ່? ໄດ້ ໄດ້. ເບິ່ງກ່ອນ. ນ້ຳອອກອີ່ຫຼີຫວາ? ຮະ? ໃສ່ສົນນ້ຳເດ້ ໄປ ພຸ້ນໆ ສົນນ້ຳພຸ້ນໄປ. ໂອ້ ເຫັນ ມັນບໍ່ອອກບໍ່? ມັນເປັນຈັ່ງໃດ ຄືບໍ່ອອກ? ໂອ້ໂຫ ແຕກພຸ້ນ ແຕກພຸ້ນແລ້ວ ມັນຫຼຸດແລ້ວ ມັນຫຼຸດແລ້ວນີ້. ໃສ່ ໃສ່ ໃສ່. ໂອ້ຍ ນ້ຳຫາຂຶ້ນບໍ່? ມອດກ່ອນ. ມອດກ່ອນ ມອດກ່ອນ. ຍາກເດ້ ເຮົາຕ້ອງມັດເອົາເດ້. ເອົາຫຍັງມັດນະ? ກໍເອົາເຊືອກຫັ້ນແຫຼະ ເຊືອກຢູ່ໃນມືເຈົ້າ. ເຈົ້າລອງມັດໄດ້ບໍ່? ມັດເບິ່ງ ເຈົ້າມັດ ຈັບດູ ບ່າວຊິມັດເບິ່ງ. ຍິງ ຍິງ ເບິ່ງ. ເຈັນແທ້. ມັນຄືມືດເນາະ. ຕ້ອງເອົາຕົວນີ້ຍັດເຂົ້າໃຫ້ມັນແໜ້ນເນາະ. ຍັດໃຫ້ມັນແໜ້ນໆ ມັນຈຶ່ງອອກໄດ້. ບໍ່ອອກບາດນີ້ ອອກແລ້ວ. ມັນຕ້ອງມີໂຕອັນນັ້ນໃສ່ແບບປະຈຳເນາະ. ໄປ ເປີດເບິ່ງ. ຖ້າມັນບໍ່ອັນນັ້ນເດ້. ໜ້າຈະໄດ້ຢູ່ດອກ. ແລ້ວຂ້ອຍຈັບເຊືອກອັນນັ້ນນະໃຫ້ມັນອອກ. ຮະ? ເຈົ້າກໍໄປລ້າງເອງ ແລ້ວໃສ່ເອງເລີຍ. ເອີ ມາພີ້ ເປີດແລ້ວ ມາພີ້ ມາ ມາ. ອອກບໍ່? ເຮີ້ຍ ອອກແລ້ວ ອອກແລ້ວ ອອກແລ້ວ. ເຮີ້ຍ ໄປແລ້ວແມ່. ເອີ ມາ ຜູ້ຈັບນີ້ ມັນເປັນຫຍັງນັ້ນ? ເປີດນ້ຳຊະກ່ອນຊັ້ນພີ່ນ້ອງເອີຍເນາະ. ທາງຫຼັງເພິ່ນຈັບປັກໄວ້ ປັກມັນຫຼວມ ຈັບໄວ້ເດີ. ນີ້ ເອົາກະຖັງອັນນັ້ນແຫຼະ ເປີດໃສ່ ບໍ່ໄດ້ແລ້ວນີ້ ບໍ່ມີນ້ຳຖູແຂ້ວອາບ ພໍໄດ້ອາບແດ່ພີ່ນ້ອງເອີຍ. ເອົ້າ ຫຼຸດອີກແລ້ວ. ແມ່ນຫຍັງ? ໄອ້ ເປັນຕາໄດ້ອາບຢູ່ບໍ່ມື້ນີ້? ໂຕນີ້ກໍພໍໂຕນີ້ບາດນີ້ເນາະ. ມັນຫຼຸດອີກແລ້ວ. ຄືເປັນເດືອນແທ້. ເອີຍ ຮູ້ແລ້ວ. ໄດ້ແລ້ວບໍ່? ເດ້ ຍົກນັ້ນອາດຈະລົດຕະກີ້ ຍົກຕະກີ້. ເອົາ ເອົາ ພີ່ນ້ອງ ດຽວອັນນີ້ກ່ອນ. ໃສ ມັນເປັນຫຍັງໂຕນີ້ນະ? ມັນບໍ່ຕິດກັນ. ມັນບໍ່ຕິດ ມັນຫຼຸດບໍ່? ໄປເບິ່ງນຳ. ໂອ້ ໄປເບິ່ງນຳໄປ. ເອົາ ເອົາ ອ້າວ ປັກໄຟກັນເນາະ. ມັນບໍ່ໄດ້ ຍາກຊ້ຳ. ຕຸດຽວກໍໄດ້ແລ້ວ. ບໍ່ໄດ້ບໍ່? ບໍ່ໄດ້ແລ້ວ. ໃໝ່ລະ ຮຽບຮ້ອຍ ບາດນີ້ພີ່ນ້ອງ. ຕາຍ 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 ຕາຍ. ໂຕນີ້ກໍເພ ເພາະໂຕນີ້ບໍ່ໄດ້ນ້ຳຊ້ຳບາດນີ້. ຈັກຕຸກລະ. ໂອ້ຍ ວິຊາມາຂໍນ້ຳ ບໍ່ໄດ້ນ້ຳຊ້ຳບາດນີ້. ມັນເປີດບໍ່ໄດ້. ເປີດບໍ່ໄດ້ແລ້ວ. ອ້າຍ ມັນເປັນແນວໃດ? ມັນໄໝ້ບໍ່? ມັນບໍ່ຕິດນະ. ມັນບໍ່ຕິດ. ໃສ ໄປເບິ່ງດູ ມັນເປັນແບບໃດ ລັກສະນະແບບໃດ? ໄປ ມັນຄືຍາກແທ້. ເອີຍເນາະ. ຮະ ປ່ຽນຈັກເທື່ອແລ້ວ? ປົກກະຕິແຫຼະ. ຫຶ? ຕົວນີ້ເປັນສີແດງ. ບໍ່ ມັນຕາຍແລ້ວ. ໄດ້ແຕ່ວ່າ ຕ້ອງຈັບ ໄຟດູດຕາຍແລ້ວແບບ ມັນກໍບໍ່ໄດ້ດູດ. ຮະ? ເຫັນບໍ່ ມັນຕາຍເລີຍ. ປົກກະຕິມັນແດງບໍ່ກີ້ນີ້ນະ? ຮະ? ປົກກະຕິມັນເປັນສີແດງຕົວນີ້. ເອີ ຕາຍ ຕາຍແລ້ວ. ມື້ອື່ນຊິກໍຫາຍາກແລ້ວ. ຕາຍ ອັນນີ້ກໍຫ້າງໄວແທ້ເນາະ. ເອີ ໂອ້ຍ ກູເລີຍຈະອາບນ້ຳຢູ່ໃສກູ. ໂອ້ ລືມໄດ້ ກູກໍບໍ່ໄດ້ທັນອາບນ້ຳ. ເອີ ເຈົ້າເຮັດໄດ້ບາດນີ້? ຮະ? ຕາຍແລ້ວບາດນີ້ ເຈົ້າຕາຍບາດນີ້ ນ້ຳບໍ່ມີອາບຄືກັນບາດນີ້ ຕົວນີ້ຕາຍແລ້ວ. ເອີ ເຮີ້ຍ ຂຶ້ນແລ້ວຈັກ. ຮະ? ຫາ ບໍ່ໄດ້ເປັນສີແດງຊັ້ນນະ. ບໍ່ເປັນບໍ່? ບໍ່ໄດ້. ໂອ້ ກູບໍ່ມີອາບນ້ຳ. ຕາຍ ຕາຍບາດເຈົ້າກະ. ໄປເຈົ້າແຫຼະ. ກ່ຽວຫຍັງ ມັນຕາຍແຕ່ເຫິງ ຂອງມັນຈະຫ້າງຕາຍແຕ່ເຫິງແລ້ວ. ໂອ້ ຕາຍແລ້ວ ກູບໍ່ໄດ້ອາບນ້ຳຊ້ຳ. ຕາຍເຈົ້າບາດນີ້ເນາະ. ເອີ ເອີ ມີແຕ່ຊື້ຕົວນີ້ມາປ່ຽນເທົ່ານັ້ນ. ເອີ ມັນຫ້າງແຕ່ໃດມາ ບໍ່ພາກັນຄຸມໃຊ້ຢູ່ເນາະ ບໍ່ພາກັນປ່ຽນ. ມັນຫ້າງແຕ່ດົນນະ. ເອີ ພາກັນຄຸມໃຊ້ຢູ່ນີ້ ມັນກໍຕາຍແຫຼະເນາະ. ເອີ ມີແຕ່ຕໍ່ຕົງເອົາແຫຼະ ຈັ່ງໃຊ້ໄດ້. ຕໍ່ຕົງແລ້ວເອົາຄັນອ້າວລົງເນາະ ຈັ່ງຊິໄດ້ແດ່. ມື້ນີ້ບໍ່ຕ້ອງອາບນ້ຳແລ້ວກໍໄດ້. ເອີ ວ່າແຕ່ເຈົ້າແຫຼະ ລະບ່າວຄືກັນ. ບໍ່ມີນ້ຳ. ເອີ ແຕ່ວ່າບໍ່ນັ້ນນະ ເຮົາວ່ານັ້ນເດ້ ມັນມີນ້ຳເນາະ. ມັນຕາຍແລ້ວເດ້ນີ້. ຕາຍຄັກຕາຍແນ່ເນາະ ຕາຍກໍໄດ້. ອັນນີ້ກໍບໍ່ປືນ. ຮະ? ໜ້ອຍດຽວກໍໄດ້ເນາະ. ເອີ ໂອ້ຍ ໂອ້ ມີອາບນ້ຳນະ. ມີຢູ່ຕຸກໜຶ່ງ. ໄປ ໄປ ເອີ ມີອີຫຍັງ ອຸດສ່າມາຂໍນ້ຳນຳ. ເຄື່ອງອັນເປີດອັນສະວິດບັດຕາຍ. ໄປເຈົ້າອາບນ້ຳ. ເຈົ້າບໍ່ ສະວິດກັນຫ້າງບາດນີ້. ເອີ ບໍ່ໄດ້ຊ້ຳ. ໂອ້ຍ ໃຊ່ເລີຍ ບໍ່ໄດ້ແລ້ວ. ມີແຕ່ຕໍ່ຕົງເທົ່ານັ້ນ. ບໍ່ໄດ້ຊ້ຳ ບໍ່ມີນ້ຳບາດນີ້ ຫຼັງເອີຍ. ມີແຕ່ອັດໄວ້ກ່ອນ. ໂອ້ ເມືອແລ້ວ ບໍ່ມີເດ້ ເຮັດເດ້ເຈົ້າ. ຂ້ອຍກໍຄືກັນ ເນາະ ນອນແບບນີ້ແຫຼະ. ເດ້ ນ້ຳໃນຫ້ອງນ້ຳຫ້ອງໃນກໍເຂົາອາບກັນ ເຫັນຫຼາຍຢູ່. ໄດ້ຢູ່ ແຕ່ວ່າເພິ່ນເອົາໄວ້ໄດ້ ມັນຍາກເນາະ ນ້ຳ. ມື້ອື່ນກໍຊື້ມາປ່ຽນ ຈຸເຈົ້າພາກັນໃຊ້ ພາກັນໃຊ້ແລ້ວບໍ່ພາກັນປ່ຽນ. ເພິ່ນກໍອາບນ້ຳຢູ່ຫ້ວຍແຫຼະ. ມັນເປັນຂອງລວມນະ ມັນສ່ວນຫຼາຍໃຜກໍບໍ່ຢາກຊື້ເນາະ. ມັນບໍ່ມີເງິນ ບໍ່ແມ່ນບໍ່ມີໃຜຢາກ ນັ້ນແລ້ວ ນັ້ນແລ້ວ ມັນກໍບໍ່ມີໃຜຢາກຊື້. ມັນບໍ່ຄືຂອງຜູ້ໜຶ່ງຜູ້ດຽວ ຂອງລວມນະເນາະ. ມັນເພກັບກຸ້ມກັນໃຊ້ຢູ່ຫັ້ນນະ ຈົນມັນຕາຍມິດ ບໍ່ອອກ ຈົນມັນຕາຍເບິດ. ໄປຊັ້ນລະບ່າວ ອອກກ່ອນເດີຊັ້ນເດີ. ຢູ່ດີມີແຮງ ພໍ້ກັນໃໝ່ມື້ອື່ນເຮົາເນາະ. ໄປ ໄປ ເມື່ອຍແລ້ວນີ້ ເມື່ອຍລະ. ໂດຍ ໂດຍ. ໂອ້ຍເນາະ ເອົາຊະພີ່ນ້ອງເອີຍ ຂໍນ້ຳນຳເພິ່ນ ວ່າຊິເມືອອາບກໍບໍ່ໄດ້ຊ້ຳ. ສະວິດໄຟເພິ່ນມັນຢາກຕາຍແຕ່ເຫິງນະ ເປີດບໍ່ໄດ້ ໄໝ້ເພິ່ນວ່າ. ໂອ້ ເອົາຊະ ຢູ່ດີມີແຮງກັນເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີ.